ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນ ຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ ແລະ ພາກນີ້ກໍມີຂ່າວທີ່ໜ້າສົນໃຈຫຼາຍຂ່າວທີ່ຈະມານຳສະເໜີໃຫ້ແກ່ບັນດາທ່ານໄດ້ຮັບຊົມກັນ, ໂດຍສະເພາະກໍແມ່ນຂ່າວ ແຂວງຈຳປາສັກ ຈັດພິທີມອບຮັບໜ້າທີ່ປະທານສະພາປະຊາຊົນແຂວງຈຳປາສັກຊຸດທີ 5. ພິທີມອບຮັບໜ້າທີ່ປະທານສະພາປະຊາຊົນແຂວງຈຳປາສັກຊຸດທີ 5 ຈັດຂຶ້ນໃນວັນທີ 6 ພຶດສະພາ 2026 ທີ່ສະພາປະຊາຊົນແຂວງຈຳປາສັກ ໃຫ້ກຽດເປັນປະທານຂອງທ່ານປະລິນຍາເອກ ອະລຸງໄຊ ສູນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ພະແນກການຂອງແຂວງ, ການນຳຂອງສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເກົ້າເມືອງ, ໜຶ່ງນະຄອນປາກເຊເຂົ້າຮ່ວມ. ໃນພິທີທີ່ມີຄວາມໝາຍຄວາມສຳຄັນ, ທ່ານນາງ ໄຊຍະສິດ ວົງສາລະວັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ໃຫ້ກຽດຜ່ານບັນດາມະຕິຄຳສັ່ງຕ່າງໆ ຄື ມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງ ວ່າດ້ວຍການເລືອກຕັ້ງປະທານສະພາປະຊາຊົນແຂວງຈຳປາສັກຊຸດທີ 5 ໂດຍເລືອກຕັ້ງທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 10 ປະທານສະພາປະຊາຊົນແຂວງຈຳປາສັກຊຸດທີ 5, ຜ່ານມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງ ວ່າດ້ວຍການຮັບຮອງເອົາການເລືອກຕັ້ງຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຈຳປາສັກຊຸດທີ 5 ຄື ເລືອກຕັ້ງຮອງປະທານສະພາປະຊາຊົນແຂວງ ທັງເປັນຮອງປະທານຄະນະປະຈຳສະພາປະຊາຊົນແຂວງຈຳປາສັກຊຸດທີ 5 ຈຳນວນສອງທ່ານ ຕາມການສະເໜີຂອງປະທານສະພາປະຊາຊົນແຂວງຄື ໜຶ່ງ ທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ ເປັນປະທານສະພາປະຊາຊົນແຂວງຈຳປາສັກຊຸດທີ 5, ສອງ ທ່ານ ວັນນະສັກ ສາດຕະກຸນ ກຳມະການພັກແຂວງ ເປັນຮອງປະທານສະພາປະຊາຊົນແຂວງຈຳປາສັກຊຸດທີ 5. ເລືອກຕັ້ງກຳມະການຄະນະປະຈຳສະພາປະຊາຊົນແຂວງຈຳປາສັກຊຸດທີ 5 ຈຳນວນສີ່ທ່ານ ຕາມການສະເໜີຂອງປະທານສະພາປະຊາຊົນແຂວງດັ່ງນີ້: ໜຶ່ງ ທ່ານ ອະນຸສັກ ຈັນທະປະເສີດ ກຳມະການພັກແຂວງ, ປະທານຄະນະກຳມະການເສດຖະກິດການເງິນ ແລະ ສິ່ງແວດລ້ອມ. ສອງ ທ່ານນາງ ໄຊຍະລິດ ວົງສາລະວັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ທັງເປັນເລຂາທິການສະພາປະຊາຊົນແຂວງ. ສາມ ທ່ານ ທິບພະສອນ ສະມະເລິກ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ. ສີ່ ທ່ານນາງ ບຸນສຸວັນ ໂພໄຊຊະນະສັກ ປະທານຄະນະກຳມະການວັດທະນະທຳສັງຄົມບັນດາເຜົ່າ ແລະ ສາສະໜາ. ພ້ອມນີ້ກໍໄດ້ຜ່ານມະຕິຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການສ້າງຕັ້ງກົງຈັກ ແລະ ແຕ່ງຕັ້ງບຸກຄະລາກອນຂອງກົງຈັກ ທີ່ຄະນະປະຈຳສະພາປະຊາຊົນແຂວງສ້າງຕັ້ງໃນເກົ້າເມືອງ ໜຶ່ງນະຄອນອີກດ້ວຍ. ໂອກາດນີ້ ມີພິທີເຊັນບົດບັນທຶກມອບຮັບໜ້າທີ່ ເຊັ່ນ ການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ທ່ານ ສາຍທອງ ໄຊຍະວົງ ປະທານສະພາປະຊາຊົນແຂວງຈຳປາສັກຊຸດທີ 4 ຜູ້ເກົ່າ ແລະ ທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ປະທານສະພາປະຊາຊົນແຂວງຈຳປາສັກຊຸດທີ 5 ຜູ້ໃໝ່. ພ້ອມທັງມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ ຜູ້ເກົ່າ ແລະ ຜູ້ໃໝ່. ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງປະທານຄະນະກຳມະການວັດທະນະທຳສັງຄົມບັນດາເຜົ່າ ແລະ ສາສະໜາ ຜູ້ເກົ່າ ແລະ ຜູ້ໃໝ່ ແລະ ເຊັນບົດບັນທຶກມອບຮັບໜ້າທີ່ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ຜູ້ເກົ່າ ແລະ ຜູ້ໃໝ່. ແຂວງຈຳປາສັກປະກາດຍົກຍ້າຍ ແລະ ແຕ່ງຕັ້ງພະນັກງານນຳພາຄຸ້ມຄອງ. ພິທີປະກາດຍົກຍ້າຍ ແລະ ແຕ່ງຕັ້ງພະນັກງານນຳພາຄຸ້ມຄອງແຂວງຈຳປາສັກ ຈັດຂຶ້ນໃນວັນທີ 6 ພຶດສະພາ 2026 ທີ່ສະພາປະຊາຊົນແຂວງ ໃຫ້ກຽດເປັນປະທານຂອງທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ມີຄະນະປະຈຳພັກແຂວງ, ພະແນກການຂອງແຂວງ, ການນຳຂອງສະພາປະຊາຊົນແຂວງຈຳປາສັກເຂົ້າຮ່ວມ. ໃນພິທີ ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໃຫ້ກຽດຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງກຳມະການປະຈຳພັກແຂວງຈຳປາສັກ ຄື ແຕ່ງຕັ້ງສະຫາຍ ປະລິນຍາເອກ ບຸນຍະເດດ ທອງສະຫວັນ ເປັນກຳມະການປະຈຳພັກແຂວງຈຳປາສັກ. ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ວ່າດ້ວຍການຍົກຍ້າຍສະຫາຍ ປະລິນຍາເອກ ບຸນຍະເດດ ທອງສະຫວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄປປະຈຳການຢູ່ຫ້ອງວ່າການນະຄອນປາກເຊ, ພ້ອມທັງແຕ່ງຕັ້ງເປັນເລຂາຄະນະບໍລິຫານງານພັກນະຄອນປາກເຊ. ຈາກນັ້ນກໍໄດ້ຜ່ານມະຕິຕົກລົງ ຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງກຳມະການຄະນະບໍລິຫານງານພັກແຂວງຈຳປາສັກ ຄື ແຕ່ງຕັ້ງສະຫາຍ ສຸກດາວັນ ແສນທະວີສຸກ ເປັນກຳມະການຄະນະບໍລິຫານງານພັກແຂວງຈຳປາສັກ. ຜ່ານມະຕິຕົກລົງຄະນະປະຈຳພັກແຂວງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ, ຜ່ານຂໍ້ຕົກລົງຄະນະກຳມະການປົກຄອງແຂວງວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງແຂວງຈຳປາສັກ ຄື ແຕ່ງຕັ້ງທ່ານ ສຸກດາວັນ ແສນທະວີສຸກ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ເປັນຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ. ໂອກາດນີ້ ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ໄດ້ໃຫ້ກຽດມອບຂໍ້ຕົກລົງ ແລະ ມີຄຳເຫັນໂອ້ລົມ ເພື່ອເປັນເຂັມຊີ້ທິດຍິງທາງອີກດ້ວຍ. ແຂວງຈຳປາສັກອະນຸມັດ